ໂອເຄ ສຸກສະບາຍດີພໍ່ແມ່ພີ່ນ້ອງ ປ້າລຸງ ອາ ນ້າບ່າວນ້າສາວ ລູກຫຼານ ຍາດສະໜິດມິດສະຫາຍເນາະ ຄະນີ້ເນາະ. ມື້ນີ້ກໍພວກຂ້າພະເຈົ້າທັງຫຼາຍໄດ້ພ້ອມພຽງຮຽງໜ້າກັນມາ ຢູ່ໃນສາລາໂຮງທຳວັດລາວທຳມະສັນຈາ ເນື່ອງໃນໂອກາດວ່າໄດ້ພ້ອມພຽງກັນຈັດໃຫ້ມີການສັກກາລະບູຊາອົງພະທາດໃຫຍ່ ຄືພະທາດຫຼວງ ຫຼືວ່າພະທາດຈຸນລະມະນີເນາະ ຄະນີ້ເນາະ. ມື້ນີ້ກໍເປັນມື້ຕັກບາດ ພວກເຮົາມາພ້ອມພຽງກັນຢູ່ໃນນີ້ ຈັ່ງແຈ້ງຂ່າວປ່າວໃຫ້ພໍ່ແມ່ພີ່ນ້ອງຊາບທົ່ວເຖິງກັນວ່າ ພວກເຮົາຍັງບໍ່ໄດ້ລົດລະປະປ່ອຍ ຮີດໃຫ້ໝອງຄອງໃຫ້ເສົ້າ ທີ່ຕາມປະເພນີ. ເຖິງຊິບໍ່ຖືກມື້ຖືກວັນກໍຕາມ ພວກເຮົາຍັງລະນຶກເຖິງອົງພະທາດຢູ່ສະເໝີ. ດັ່ງນັ້ນພວກເຮົາຈຶ່ງໄດ້ມາກາບໄຫວ້ສັກກາລະບູຊາ ເພື່ອໃຫ້ເປັນປະເພນີສືບຕໍ່ໄປ. ດັ່ງນັ້ນພວກຂ້າພະເຈົ້າທັງຫຼາຍຮູ້ສຶກເປັນກຽດ ແລະກໍດີໃຈນຳພໍ່ແມ່ພີ່ນ້ອງ ປ້າລຸງ ແລະກໍລູກຫຼານ ຍາດມິດ ທັງເຮືອນຄົວ ກໍອາສາສະໝັກເນາະ ຄະນີ້ເນາະ ມາເຮັດນັ້ນເຮັດນີ້ ຕົ້ມໝີ່ຕົ້ມເຝີເພື່ອລ້ຽງ ທີ່ວ່າທ່ານທັງຫຼາຍທີ່ໄດ້ມາໃນສະຖານທີ່ນີ້. ນອກນັ້ນຂ້າພະເຈົ້າທັງຫຼາຍກໍບໍ່ມີຫຍັງ ກໍຂໍອວຍໄຊໃຫ້ພອນໃຫ້ແກ່ພໍ່ແມ່ພີ່ນ້ອງ ປ້າລຸງ ອາ ພຸດທະບໍລິສັດທັງຫຼາຍ ຫາກເຫັນແລ້ວຊາບແລ້ວ ກໍຂໍໃຫ້ທ່ານທັງຫຼາຍ ຈົ່ງມີໂຊກມີໄຊ ຢູ່ດີມີແຮງ ສຸຂີສະຫວັດສະດີ ຕະຫຼອດປີຕະຫຼອດເດືອນເດີ ຄະນີ້ເດີ. ເອົາ ສາທຸ. ຂອບໃຈ ຂອບໃຈ ຂອບໃຈ. ພະນິນທາປະທານໄຕ້ທຽນໄຊ ບູຊາພະລັດຕະນະໄຕເນາະ. ຂໍທຸກຜູ້ທຸກຄົນປາດຖະໜາເດີ ຄະນີ້ເດີ ເພື່ອວ່າໃຫ້ເປັນມົງຄຸນແກ່ຕົວເອງ ແລະກໍແກ່ວັດວາ ແກ່ສ່ວນລວມເນາະ. ຂໍໃຫ້ຈະເລີນງອກງາມ. ຂໍບູຊາພະລັດຕະນະໄຕ ລະມະນີກາບູຊາອົງພະທາດໃຫຍ່ນຳ ເພື່ອອົງສັກສິດທີ່ເປັນທີ່ເຄົາລົບຂອງຄົນລາວເຮົາ. ຕໍ່ໄປກໍຂໍເຊີນກາບລົງເດີ ຄະນີ້ເດີ. ກາບລົງສາມເທື່ອເນາະ. ຂໍກາບນອບເຄົາລົບຕໍ່ຄຸນພະສີລັດຕະນະໄຕ. ຂໍກາບນະມັດສະການຄູບາອາຈານທຸກທ່ານທຸກອົງ ເຖລານຸເຖລະ. ຂໍກາບເຄົາລົບຍົກໄຫວ້ຕໍ່ພະພຸດທະທຳມະສັດຈະມະຫາປັນໂຍ ອົງສັກສິດທີ່ພວກຂ້າທັງຫຼາຍໄດ້ເຄົາລົບນັບຖື. ມື້ນີ້ກໍເປັນບຸນນະມັດສະການອົງພະທາດໃຫຍ່ ກໍຂໍໃຫ້ຢູ່ດີມີແຮງ ຄ້ຳຊູວັດວາອາຮາມ. ຕໍ່ໄປກໍຂໍເຊີນຕັ້ງໃຈເດີ ຄະນີ້ເດີ. ເອົາ ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສະຖານທີ່ນີ້ ຈົ່ງໄດ້ມາປັດຈານຸໂມທະນາຮ່ວມບຸນ ຮັກສາສິນກິດທານ ພ້ອມດ້ວຍຝູງຂ້າທັງຫຼາຍ ແລະຂໍໃຫ້ເທບພະເຈົ້າເຫຼົ່າເທວະດາທັງຫຼາຍທັງປວງ ຈົ່ງປົກປັກຮັກສາວັດວາ ຄູບາອາຈານ ແລະຝູງຂ້າທັງຫຼາຍ ທີ່ໄດ້ມາໃນສະຖານທີ່ນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ ມີອາຍຸ ວັນໂນ ສຸຂັງ ພະລັງ ທຸກທ່ານທຸກຄົນເທີ້ນ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ພັງ ສາທຸ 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 ອະນຸໂມທາມິ. ຕໍ່ໄປອາລາທະນາສິນເນາະ ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະຣະເນນະສະຫະ ປັນຈະສີລານິ ຍາຈາມະ ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະຣະເນນະສະຫະ ປັນຈະສີລານິ ຍາຈາມະ ຕະຕິຍຳປິ ມະຍັງ ຕາ ຕັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ ສາທຸ ອິມານິ ປັນຈະ ສິກຂາປະທັງ ສະມາທິຍາມິ ຕໍ່ໄປຈະຍົກເອົາເຂົ້າໃສ່ຫົວວ່າທຳເຂົ້າຖວາຍ ເຂົ້າຖວາຍເຂົ້າສະບາດຕໍ່ໄປເນາະ. ຂໍເຊີນກວາດຕາມກັນໄປເດີ ສາທຸ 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 ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ ສາທຸ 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 ພຸດທະຄຸນັງ ພຸດທະຄຸນັງ ທຳມະຄຸນັງ ທຳມະຄຸນັງ ສັງຄະຄຸນັງ ສັງຄະຄຸນັງ ພຸດໂທເມນາໂຖ ພຸດໂທເມນາໂຖ ທຳໂມເມນາໂຖ ທຳໂມເມນາໂຖ ສັງໂຄເມນາໂຖ ສັງໂຄເມນາໂຖ ພຸດທະລັດຕະນັງ ພຸດທະລັດຕະນັງ ທຳມະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ສັງຄະລັດຕະນັງ ອະຫັງຍາຈາມະ ອະຫັງຍາຈາມະ ອິມານິ ອິມານິ ປິນດີປະຕານິ ປິນດີປະຕານິ ທິບພະພິກຂັງ ທິບພະພິກຂັງ ທິບພະໂພຊະນັງ ທິບພະໂພຊະນັງ ທິບພະສຸຂັງ ທິບພະສຸຂັງ ພະວັນຕຸໂນ ພະວັນຕຸໂນ ສາທຸ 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 ອົງຂ້າທັງຫຼາຍ ອົງຂ້າທັງຫຼາຍ ຍໍຂັນເຂົ້າ ຍໍຂັນເຂົ້າ ຂຶ້ນເໜືອຫົວ ຂຶ້ນເໜືອຫົວ ຂໍໃສ່ບາດ ຂໍໃສ່ບາດ ແດ່ພະສົງເຈົ້າ ແດ່ພະສົງເຈົ້າ ເພື່ອໃຫ້ເປັນທານ ເພື່ອໃຫ້ເປັນທານ ສົ່ງເຖິງດວງວິນຍານ ສົ່ງເຖິງດວງວິນຍານ ຜູ້ມີພະຄຸນທັງຫຼາຍ ຜູ້ມີພະຄຸນທັງຫຼາຍ ເປັນຕົ້ນວ່າ ເປັນຕົ້ນວ່າ ບິດາມານດາ ບິດາມານດາ ສາມີພັນລະຍາ ສາມີພັນລະຍາ ບຸດຕີບຸດຕາ ບຸດຕີບຸດຕາ ຍາຕິໂກໂຫຕິກາ ຍາຕິໂກໂຫຕິກາ ຄູອຸປັດຊາອາຈານ ຄູອຸປັດຊາອາຈານ ເມດຕາສະຫາຍ ເມດຕາສະຫາຍ ຕະຫຼອດສັບພະສັດທັງຫຼາຍ ຕະຫຼອດສັບພະສັດທັງຫຼາຍ ແດ່ເຈົ້າກຳນາຍເວນທັງຫຼາຍ ແດ່ເຈົ້າກຳນາຍເວນທັງຫຼາຍ ແດ່ເທບພະບຸດພະດາເຈົ້າທັງຫຼາຍ ແດ່ເທບພະບຸດພະດາເຈົ້າທັງຫຼາຍ ແລະຜູ້ມີບຸນຄຸນທັງຫຼາຍ ແລະຜູ້ມີບຸນຄຸນທັງຫຼາຍ ຈົ່ງເປັນຜູ້ໄດ້ຮັບ ຈົ່ງເປັນຜູ້ໄດ້ຮັບ ສ່ວນບຸນສ່ວນກຸສົນ ສ່ວນບຸນສ່ວນກຸສົນ ຜົນທານທັງຫຼາຍເຫຼົ່ານີ້ ຜົນທານທັງຫຼາຍເຫຼົ່ານີ້ ແດ່ພໍ່ຂ້າເທີ້ນ ແດ່ພໍ່ຂ້າເທີ້ນ ສາທຸ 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 ອະນຸໂມທາມິ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ມາ ຂໍ ເນາະ ເນື່ອງຈາກດິນຟ້າອາກາດມັນຝົນ ທາງວັດ ອັນນີ້ໃຫ້ຄະແນນພະອາຈານສະໝອນ ເພິ່ນຄາດຄະເນໄດ້ນະ ໃສ່ບາດສາມບ່ອນ ສອງບ່ອນໄວ້ນອກ ອີກບ່ອນໜຶ່ງໄວ້ໃນ ໃຫ້ພວກແມ່ທີ່ວ່າໜາວນະ ໃຫ້ເຂົ້າຢູ່ໃນ ຜູ້ທີ່ວ່າມີຈິດແຂງແຮງ ໃຫ້ໃສ່ຢູ່ນອກ ພະອາຈານສະໝອນໃຫ້ຄະແນນເພິ່ນນັ້ນເອງ ມາແຕ່ເຊົ້າ 6 ໂມງເຊົ້າ ຄິດໄດ້ ເພາະອາດຕະມາໜ້າທີ່ມາອຸດຢູ່ພະພົມ ອາດຕະມາບໍ່ສົນນະ ອັນນີ້ມອບ ເພາະວ່າໜ້າທີ່ໃຜໜ້າທີ່ມັນເນາະ. ເອົາລະ ມາເຖິງປັດຈຸບັນນີ້ ຫຼັງຈາກຈົບນະໂມແລ້ວ ໃຫ້ເລີ່ມໃສ່ບາດ ໃສ່ທາງນອກສອງ ແລະທາງໃນໜຶ່ງ ຂໍລາທາງນິມົນທ່ານ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິຕັງ ຈັດຕາລິ ປຸລິສາຍຸການິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະ ອະພິນິມມິຕັດສາ ອຸທັນຕັງ ຄະລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມາວິທິນາ ຈິຕະວາ ມຸນິນໂທ ຕັນເຕ ຈະສາ ພະວະຕຸ ເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສັບພະລາຕິງ ໂຄລັມປະນາລະວະກະມາຄະມະທັດສະຍັກຂັງ ຄັນຕິສຸທັນຕາວິທິນາ ຈິຕະວາ ມຸນິນໂທ ຕັນເຕ ຈະສາ ພະວະຕຸ ເຕ ຊະຍະມັງຄະລານິ ນາລາຄິລິງຄະສະວະລັງ ອະຕິມັດທະໂຄຕັງ ທາວາຄິຈັກຂະມະສະເນວະ ສຸທາລຸນັນຕັງ ເມດຕັງ ໂຄສິກາວິທິນາ ຈິຕະວາ ມຸນິນໂທ ຕັນເຕ ຈະສາ ພະວະຕຸ ເຕ ຊະຍະມັງຄະລານິ ອຸຄິດຕະຄັດຂະມະຕິມັດທະ ສຸທາລຸນັນຕັງ ທາວັນຕິໂຍຊະນະປະທັງຄຸລິມາລະວັນຕັງ ອິດທິປິສັງຄະຕະມະໂນ ຈິຕະວາ ມຸນິນໂທ ຕັນເຕ ຈະສາ ພະວະຕຸ ເຕ ຊະຍະມັງຄະລານິ ກັດຕະວານະ ຄັດທັງ ອຸທະລັງ ອິວະ ກັບປິນີຍາ ຈິນຈາຍະ ທຸດທະວະຈະນັງ ຊະນະກາຍະມັດເສ ສັນເຕນະ ໂສມາວິທິນາ ຈິຕະວາ ມຸນິນໂທ ຕັນເຕ ຈະສາ ພະວະຕຸ ເຕ ຊະຍະມັງຄະລານິ ສັດຈັງ ວິຫາຍະ ມະຕິສັດຈະກະວາທະເກຕຸງ ວາທາພິໂລປິຕັງ ໂອ້ຍ ເພາະວ່າພະທາດດວງນີ້ເປັນຫົວໃຈຂອງປວງຊົນຊາວລາວຂອງພວກເຮົາ. ສັງເກດເລີຍວ່າເວລາເຮົາຂຶ້ນໄປບ້ານຄົນລາວເນີ້ຍ ເຮົາຈະເຫັນຮູບທາດຫຼວງ ຈະເປັນຮູບແຕ້ມ ຫຼືວ່າຮູບຖ່າຍກໍຕາມ ຈະຕິດຢູ່ໃນເຮືອນຂອງທີ່ເປັນຄົນລາວ ບົ່ງບອກວ່າເຮົາເປັນຄົນລາວ. ສັງເກດໂລດວ່າວັດລາວຢູ່ໃນປະເທດອາເມລິການີ້ນະ ທຸກໆວັດເພິ່ນຈະມີພະທາດຫຼວງ ແລະ ທຳບຸນພະທາດຫຼວງທຸກໆວັດ. ຫາກວັດໃດເພິ່ນບໍ່ໄດ້ສະເຫຼີມສະຫຼອງພະທາດຫຼວງ ຖືວ່າວັດນັ້ນບໍ່ໄດ້ເປັນວັດລາວ. ອັນນີ້ເປັນສັນຍະລັກລະ ຍາດໂຍມເນາະ. ສະນັ້ນ ທີ່ຜ່ານມາ ອາດຕະມາໄດ້ເຫັນພໍ່ສາຍສະໝອນເພິ່ນແຕ້ມງາມໆ ໜ້າເສຍດາຍເພິ່ນແຕ້ມໃສ່ເປັນສີ ທີ່ວ່າສີນ້ຳມັນນະ ແຕ່ວ່າຫາບໍ່ເຫັນ. ຕໍ່ມາອາດຕະມາຫາຈະໄດ້ໄປ ກໍໄດ້ເອົາ ແຕ້ມບໍ່ເປັນຄືເພິ່ນແນ່ເນາະ ກໍໄດ້ເອົາສີນັ້ນແຫຼະ ເອົາອັນຕົວຈິງ ຖ່າຍຮູບຈິງນັ້ນລະ ໄປຂະຫຍາຍອອກມາຕິດໄປ. ບໍ່ພໍ ພໍໄປປະໄວ້ເສຍໃດ ຫາເສຍໃດກໍບໍ່ເຫັນນະ. ທັງທີ່ມັນຢາກໄດ້ເດ້ ຫາກໍບໍ່ເຫັນ. ໂອ້ຍ ກໍເລີຍໄດ້ເອົາຮູບນີ້ມາຕິດເປັນສັນຍະລັກວ່າວານນີ້ ມີຍາດໂຍມ ອຸບາສົກ ອຸບາສິກາ ກັບແມ່ຂາວ ມີພາກສ່ວນໜຶ່ງ ໜ້ອຍບໍ່ຫຼາຍ 10 20 ຄົນ ກໍໄດ້ມີມາຮ່ວມສູດປະລິດຕະມົງຄຸນ ແລະ ທາງຄະນະສົງເພິ່ນກໍໄດ້ນຳພາກາບນະມັດສະການໄຫວ້ອົງພະທາດຫຼວງທັງສີ່ທິດ, ທິດຕາເວັນອອກ, ທິດຕາເວັນຕົກ, ທິດເໜືອ ແລະ ທິດໃຕ້ ສຳເລັດໄປ. ມື້ນີ້ກໍເປັນການຕັກນ້ຳ ການທຳບຸນ. ການທຳບຸນນະມັດສະການພະທາດຫຼວງໃນພື້ນທີ່ເມືອງລາວນັ້ນ ເພິ່ນນິຍົມກັນໃຊ້ເປັນຫໍປາສາດເຜິ້ງ ຫຼືຕົ້ນກ້ວຍ ແລ້ວເພິ່ນເອົາອັນດອກເຜິ້ງຕິດໃສ່. ດອກເຜິ້ງນັ້ນບົ່ງບອກເຖິງ ເພາະເຜິ້ງນັ້ນມັນເອົາໄປໝູນໃສ່ຫຼາຍໆຢ່າງ, ເວລາເຮົາເອົາມາສີເປັນທຽນໄຕ້ບູຊາພະລັດຕະນະໄຕ, ເພິ່ນຈຶ່ງກ່າວວ່າ ຍາດໂຍມເຄີຍໄດ້ຍິນບໍ່ ສຸພາສິດເພິ່ນກ່າວວ່າ ແມ່ນຫຍັງນໍເປັນຕົວບຸນນະ ຫົວດຳກົ້ນການ ບິນຜ່ານຟ້າ ມັນວ່າບຸນບຸນ. ຄິດໄດ້ບໍ່? ຫົວດຳກົ້ນການ ບິນຜ່ານຟ້າ ມັນວ່າບຸນບຸນ. ເພິ່ນເຄີຍຖາມດອກ. ຄິດໄປຄິດມາ ມັນແມ່ນອີ່ຫຍັງ ທີ່ແທ້ມັນຕົວເຜິ້ງ ແມງເຜິ້ງ ໄດ້ຍິນບໍ່? ຫົວມັນດຳ ແລ້ວກົ້ນມັນການ ມັນບິນຜ່ານຟ້າ ບຸນບຸນບຸນ. ເພາະວ່າເຜິ້ງນີ້ນະ ມັນເຮັດຮັງ ແລ້ວເຮົາກໍໄດ້ເອົາເຜິ້ງນີ້ມາສີເປັນທຽນໃຫ້ເຮົາໄຕ້ບູຊາພະລັດຕະນະໄຕ ມັນກໍເລີຍເປັນຕົວບຸນເດ້ວ່າ ບຸນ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  ມັນວ່າຊີ້ນະ. ທີ່ແທ້ ອັນນີ້ເປັນສຸພາສິດເພິ່ນກ່າວໄວ້ດອກ ຍາດໂຍມເນາະ. ຄັນເພິ່ນມີຖາມວ່າແມ່ນຫຍັງເນາະ ອັນຫົວດຳກົ້ນການບິນຜ່ານຟ້າ ແມ່ນຕົວບຸນ ແມ່ນຕົວເຜິ້ງແຫຼະ ເພາະວ່າເອົາເຜິ້ງມາສີເປັນບູຊາພະລັດຕະນະໄຕນີ້ ມີແສງສະຫວ່າງ ແມ່ນຕົວບຸນເນາະ. ມັນເປັນສຸພາສິດດອກເອງເນາະ ໄດ້ຍິນ. ສະນັ້ນເມືອງລາວເຮົາຈຶ່ງນິຍົມເອົາຕົ້ນດອກເຜິ້ງນີ້ໄປບູຊານະມັດສະການພະທາດຫຼວງ ເປັນດອກເຜິ້ງ ເປັນປາສາດເຜິ້ງ ເພິ່ນແຫ່ກັນສວຍສົດງົດງາມດອກ ສະໄໝອັນປັດຈຸບັນນີ້. ສະນັ້ນ ການມາທຳບຸນນະມັດສະການພະທາດຫຼວງນີ້ເປັນບຸນກຸສົນແທ້ໆ ເນື່ອງຈາກວ່າອົງພະທາດຫຼວງ ຍາດໂຍມ ບັນຈຸພະບໍລົມສາລີລິກະທາດທັງ 27 ອົງພຸ້ນນະ ທີ່ເປັນກະດູກເນົ່າ. ສະນັ້ນ ມັນຈຶ່ງເປັນປູຊະນີຍະສະຖານອັນສຳຄັນ ເປັນຖາວອນວັດຖຸທີ່ໜ່ວງໜ່ຽວຈິດໃຈຂອງປວງຊົນຊາວລາວຂອງພວກເຮົາ. ທີ່ຜ່ານມາປີນີ້ ຄົນເປັນແສນໆ ເພິ່ນກ່າວເອົາໄວ້ນະ ໄປເຫັນວ່າ ໂອ້ໂຫ ກໍໜ້າອະນຸໂມທະນາ ໜ້າຊື່ນຊົມ. ແຕ່ເຖິງວ່າເຮົາມາຢູ່ທາງນອກປະເທດເພິ່ນ ເຮົາກໍບໍ່ໄດ້ລະ ບໍ່ໄດ້ປະ ບໍ່ໄດ້ປ່ອຍ. ເຮົາກໍມາລຳລຶກນຶກເຖິງມື້ນີ້ນີ້ແຫຼະ ເຮົາກໍມາທຳບຸນຕັກບາດ. ເວລາຫຼັບຕາໄປ ເຮົາກໍນຶກເຖິງອົງພະທາດຫຼວງ ເໝືອນອົງພະສຳມາສຳພຸດທະເຈົ້າຂອງພວກເຮົານີ້ ມີຄວາມສຳຄັນ. ສ່ວນລາຍລະອຽດ ຍາດໂຍມໄດ້ໝົດທຸກຄົນນັ້ນແຫຼະເນາະ. ອັນປຶ້ມອະນຸສອນຂອງວັດລາວທຳມະສັດຈະ ຈະມີກ່ຽວກັບປະຫວັດຂອງພະທາດຫຼວງ. ຜູ້ໃດອ່ານໄດ້ກໍອ່ານເທົ່ານັ້ນແຫຼະ ລາຍລະອຽດ. ຊຶ່ງເມື່ອເຮົາໄດ້ຮູ້ໃນປະຫວັດຂອງອົງພະທາດຫຼວງນັ້ນ ໜ້າຊື່ນຊົມ ໜ້າອະນຸໂມທະນາ ທີ່ເຮົາມີອົງພະທາດຫຼວງນີ້ເປັນສັນຍະລັກຍຶດໜ່ຽວໃນຈິດໃຈຂອງພວກເຮົາ. ເອົາລະ ມາເຖິງປັດຈຸບັນນີ້ ການໃສ່ບາດກໍເສັດສິ້ນໄປ. ໃນມື້ນີ້ ຫຼັງຈາກທີ່ວ່າໃສ່ບາດແລ້ວ ອາດຈະມອບໃຫ້ພິທີໂຄສົກ ພິທີທາງສາສະໜາ ຄືມັກຄະທາຍົກເອກຂອງພວກເຮົາ ຄືພໍ່ບຸນຖົມ ເພິ່ນໄດ້ນຳພາກ່າວຄຳຖວາຍ ຈະມີກອງບຸນ ຕົ້ນກາລະພຶກ ໂພຊະນາຫານບິນທະບາດ. ຫຼັງຈາກນັ້ນຈະໄດ້ອາລາທະນາພະເດດພະຄຸນ ແມ່ທ່ານໃຫຍ່ທອງດີພວກເຮົາໄດ້ສະແດງທຳມະເທດສະໜາກ່ຽວກັບການທຳບຸນໃນປາງນີ້ ເພື່ອຖວາຍແກ່ອອກຕົນຍາດໂຍມ. ເອົາລະ ມາເຖິງປັດຈຸບັນນີ້ ອາດຕະມາກໍຈະໄດ້ຕີລະຄັງ ເພື່ອເປັນການໃຫ້ສັນຍາຫາສະຖານທີ່ນັ່ງທີ່ເໝາະສົມ ແລ້ວກໍຮ່ວມກັນບຳເພັນກອງການກຸສົນຖວາຍທານຕໍ່ໄປ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສັບພະທານັງ ທຳມະທານັງ ຈິນາຕິ. ສຳລັບຕໍ່ໄປ ກໍໃຫ້ພາກັນ ຖ້າເຈັບແຂ້ງເຈັບຂາກໍເຮັດຄືພໍ່ສວຍ ລາວກໍກັບໄປກັບມາ ລາວໃຊ້ນະໂຍບາຍ ເພື່ອໃຫ້ຮ່າງກາຍຂອງເຮົາໄດ້ເປັນປົກກະຕິ. ຄືຄົນເຮົາຖ້າມີເຈັບມີປວດແລ້ວ ແມ່ນຊິບຸນປານໃດກໍບໍ່ມັກເດ້. ຄືກັນກັບຫິວເຂົ້ານີ້ ຄັນບໍ່ໄດ້ກິນກ່ອນ ມັນຫິວນີ້ກໍບໍ່ຢາກຟັງເທດເດ້. ສະນັ້ນ ພະພຸດທະເຈົ້າເພິ່ນໃນສະໄໝເພິ່ນຍັງຊົງປະສີດຢູ່ ຄົນຫິວເຂົ້າມາ ມາຂໍຟັງທຳກ່ອນ ເພິ່ນວ່າ ໃຫ້ພວກທ່ານໄປຮັບປະທານອາຫານກ່ອນ ກ່ອນຊິໄປສະຫວັນນິບພານ ກໍໃຫ້ມັນອີ່ມໆທັງທ້ອງກ່ອນ ວ່າຊັ້ນໄດ໋. ອັນນີ້ກໍແມ່ອອກຂອງເຮົາກໍດຶກມາລະຕິເນາະ. ຊິມີເຝີມີເຂົ້າປຽກມາລະຕິ. ບໍ່ມີກໍສັນນ້ຳເອົາ ກິນນ້ຳເອົາ. ວານນີ້ພະອາຈານສົງຂອງເຮົາ ເພິ່ນກໍນຳພາເຮັດຫຍັງ ເປັນວັນສຳຄັນ ເສຍດາຍແມ່ອອກບໍ່ໄດ້ມາ. ນັບເບິ່ງປະມານບໍ່ເຖິງ 20. ໂອ້ ເສຍດາຍເດ້ ເພິ່ນພາເວົ້າຢ່າງດີວ່າ ທັງສີ່ທິດເພິ່ນພາກາບພາໄຫວ້. ເສຍດາຍແມ່ອອກບໍ່ໄດ້ມາ ບໍ່ໄດ້ມາກາບມາໄຫວ້ນຳເພິ່ນ ເພາະວ່າປີໜຶ່ງມັນມີຄັ້ງດຽວເທົ່ານັ້ນ ທີ່ເຮົາຫວນລະລຶກເຖິງພະທາດຫຼວງ. ຍາທ່ານເອງຄືກັນ ອັນ 10 ວັນ 20 ວັນ ເດືອນໜຶ່ງ ປີໜຶ່ງຜ່ານໄປກໍ ຄັນບໍ່ມີເທດສະການຈັ່ງຊີ້ ກໍບໍ່ໄດ້ຄິດເຖິງໃດ໋. ຄິດໄປແນວອື່ນ ແຕ່ວ່າຄິດຮອດຍາດໂຍມທຸກຄົນ. ມື້ວ່າມີບໍ່ເຖິງ 20 ມາໄຫວ້ເພິ່ນອີ່ຫຼີ ເອົາຫຼອກນະ ເປັນທາງການ. ເສຍດາຍ ເສຍດາຍ ຈັ່ງວ່າຫຍັງກະຢ່າ ປີຕໍ່ໄປ ເວລາມີການໄຫວ້ຍາມອັນມື້ແລກຫັ້ນ ມື້ທຳອິດ ເພິ່ນຢາກໃຫ້ມາຫຼາຍໆແດ່ ເພິ່ນນຳພາໄຫວ້ ເຮົາມີດອກໄມ້ຢ່າງດີ ເພາະວ່າປີໜຶ່ງມີຄັ້ງດຽວ. ຍາທ່ານເອງກໍມາຄິດໃສ່ຕົນເອງ ແມ້ແຕ່ເຮົາຢູ່ໃນວັດໃນວາ ກໍຍັງບໍ່ໄດ້ຄິດເຖິງພະທາດຫຼວງ ຈົນວານນີ້ຈຶ່ງໄດ້ຄິດເຖິງຄັ້ງໜຶ່ງ ກໍໃຫ້ຖືວ່າເປັນທາດສຳຄັນ. ກໍພໍມີເວລາໜ້ອຍໜຶ່ງຢູ່ ກໍເພິ່ນກໍເວົ້າປະຫວັດມາແດ່ແລ້ວ ແຕ່ວ່າຍາທ່ານຊິເວົ້າປະຫວັດນານໆໄປ ຍ້ອນໄປ ເມື່ອພະພຸດທະເຈົ້າຂອງເຮົາຍັງຊົງພະຊົນມາຊີບຢູ່ ເພິ່ນທວນເອົາໄວ້ໄປມາສັ່ງສອນສັບພະສັດທັງຫຼາຍ ມາແລ້ວລະ ບາດນີ້ເພິ່ນກໍມອງໃນອະນາຄົດຫັ້ນລະ. ທຳມະດາພະບໍລົມສາສະດາເພິ່ນມອງໃນອະນາຄົດ ແຜ່ນດິນຕອນໃດນໍທີ່ຊົງໄວ້ຊຶ່ງສາສະໜາຂອງເຮົານີ້ ຄຳສອນຂອງເຮົາໃຫ້ເຖິງ 5000 ພະວັດສາ ເພິ່ນໃນອະນາຄົດເພິ່ນຄິດນະ ເພິ່ນຊົງຄິດຈັ່ງຊັ້ນ ກໍເລີຍຄິດວ່າແຜ່ນດິນອື່ນ ແມ່ນຢູ່ທະວີບອາເມລິກາກໍຕາມ ຢູ່ອາຟຣິກາກໍຕາມ ກໍບໍ່ແມ່ນ ບໍ່ມີເຊື້ອຂອງເພິ່ນຫັ້ນນະ ບໍ່ມີເຊື້ອສາຍທີ່ພໍມາຮັກສາສາສະໜາອັນຂອງເພິ່ນໄດ້. ມອງມາບັດ ເພິ່ນກໍມອງອະນາຄົດມາ ກໍມາເຫັນຕັ້ງແຕ່ແຜ່ນດິນສຸວັນນະພູມ ມີປະເທດພະມ້າ ມີປະເທດລາວ ມີປະເທດໄທ ປະເທດກຳໂບເດຍ ເປັນລູກເຕົ້າສິດໂຍມເຊື້ອສາຍ ພໍທີ່ໄດ້ຮັກສາສາສະໜາພຸດໄດ້. ເພິ່ນກໍສະເດັດມາທາງອາກາດ ກັບພະອານົນ ມາເຫັນ ມາກ່ອນຄັກແນ່ ຕາມອຸລັງຄະທາຕຸ ເພິ່ນໄດ້ກ່າວໄວ້ ພຸດທະເຈົ້າກັບພະອານົນນະ ເຫາະມາພຸ້ນນະ ຈາກປະເທດອິນເດຍ ຈາກຊົມພູທະວີບ ມາລົງທີ່ໜອງຄັນແທເຊື້ອນ້ຳ ຢູ່ວຽງຈັນນີ້ກ່ອນ ລົງກ່ອນເລີຍ ມາ ເພິ່ນເຫັນສຸວັນນະພູມວ່າງນີ້ ເປັນລູກສິດລູກຫາ ພໍທີ່ຮັກສາສາສະໜາພຸດເຖິງ 5000 ປີ. ມາແລ້ວກໍບາດນີ້ ຜີເຊື້ອນ້ຳ ອັນໜອງຄັນແທເຊື້ອນ້ຳຢູ່ວຽງຈັນກໍສູ້ກັບເພິ່ນນະມາ. ເພິ່ນວ່າມາແຕ່ໃສຄືມາເຫາະມາເຮັດຂີ້ດິນຖືກຫົວຖືກຫາງເພິ່ນຫັ້ນນະ. ເພິ່ນກໍວ່າເພິ່ນເກັ່ງຜູ້ໜຶ່ງລະ ຜີຊຸມນັ້ນ ມາພຸດທະເຈົ້າເພິ່ນກໍແຮງລິດເພິ່ນເກັ່ງກວ່າຢູ່ແລ້ວ ບາດນີ້ເພິ່ນກໍທໍລະມານເອົາຢ່າງໃດຄືໜຶ່ງ ຜີເຊື້ອນ້ຳໄປຫາກິນຄົນຊຸມນັ້ນນະ ມັກໄປຫາແຕ່ຄົນໄປຫາປູຫາປາກໍມາກິນ ມາດຶງມາແກ່ໄປກິນໃນແຕ່ກີ້ໃດ໋. ວຽງຈັນເພິ່ນກ່າວໃນປະຫວັດ ຍາທ່ານໄດ້ອ່ານໃນອຸລັງຄະທາຕຸ. ບາດນີ້ມັນກໍຍອມໂອກໆແຫຼະ ຍອມລິດພຸດທະເຈົ້າ. ບາດນີ້ ໂອ້ຍ ຂ້ານ້ອຍ ຈະມາເກັ່ງແທ້ ລິດເດດກໍດີສູ້ບໍ່ໄດ້. ຕໍ່ໄປນີ້ໃຫ້ຖືສິນຫ້າ ພະພຸດທະເຈົ້າວ່າ ຢ່າໄປຂ້າຜູ້ຂ້າຄົນ ມັນເປັນບາບ. ໂປດເພິ່ນໄດ້ແລ້ວ ບາດນີ້ກໍມາບ່ອນທາດຫຼວງຄູ່ມື້ນີ້ລະ ບ່ອນເພິ່ນຕັ້ງ. ອານົນ ວ່າຊັ້ນ ຕໍ່ໄປນີ້ ແຜ່ນດິນຕອນນີ້ລະ ຊິຮັກສາພະພຸດທະສາສະໜາອີກແຫ່ງໜຶ່ງ ເພາະວ່າເຊື້ອສາຍລາຍລ້ອງຂອງເຮົາຫັ້ນນະ ຊິມາຢູ່ນີ້ ມາເກີດຢູ່ນີ້ຫຼາຍ ຊິມາຮັກສາໄວ້ຮອດ 5000 ປະຫວັດສາດ. ຕໍ່ໄປນີ້ຊິມີພະທາດ ເຂົາຊິສ້າງພະທາດຂອງເຮົານີ້ລະ ຈະເອົາມາໄວ້ນີ້ບ່ອນໜຶ່ງ. ຈາກນັ້ນລະເພິ່ນບອກແກ່ພະອານົນແລ້ວ ກະເລີຍຕໍ່ໄປກະໄປພຸ້ນແຫຼະ ບາດນີ້ໄປທາງເມືອງອັນອີ່ຫຍັງ ບໍລິຄຳໄຊພຸ້ນລະ ບ່ອນພະບາດພະຫຍັງ ໂພນສັນໂພນຫຍັງ ກະຕໍ່ໄປຮອດປະເທດໄທພຸ້ນວ່າ. ໂພຕິລະໂສຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍະຖາ ອິມິນາ ປຸນຍະກຳເມນະ ອຸປັດຊາຍະ ຄຸນຸດຕະລາ ອາຈາລິຍຸປະກາລາຈະ ມາຕາປິຕາຈະ ຍາຕະກາ ປິຍາມະມັງ ສຸລິໂຍ ຈັນທິມາລາສາ ຄຸນະວັນຕາ ນາລາປິຈະ ພຣມມະມາລາຈະ ອິນທາຈະຕຸໂລກະປາລາຈະ ເທວະຕາ ຍະໂມ ມິດຕາ ມະນຸດສາຈະ ມັດສະຕາ ເວລິກາປິຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປາກະຕານິ ເມ ສຸຂັງ ຈະ ຈີວິຕັງ ເຕນຕຸ ຂິບປັງ ປາເປຕະ ໂວ ມະຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດເດເສນະຈະ ຂິບປາຫັງ ສຸລະເພ ເຈວະ ຕະນຸປາທານະເສທານັງ ເຍ ສັນຕາເນ ຫິນາ ທຳມາ ຍາວະ ນິບພານະໂຕ ມາມັງ ນັດສັນຕຸ ສັບພະທາ ເຍວະ ຍະຖາ ສັດໂຕ ພະເວ ພະເວ ສຸຈິດຕັງ ສັນຕິ ປັນຍາ ສັນຕິ ວິລິຍະ ພິນາ ມາລາ ລະພັນຕຸ ໂນກາສັງ ກາຕຸນຈະ ວິລິເຍສຸ ມິ ພຸດທາທິປະວະໂລ ນາໂຖ ທຳໂມ ນາໂຖ ວະລຸດຕະໂມ ນາໂຖ ປັດເຈກະພຸດໂທຈະ ສັງໂຄ ນາໂຖ ຕະໂລ ມາມັງ ເຕໂສ ທຳມານຸພາເວນະ ມາໂລກາສັງ ລະພັນຕຸ ມາ. ຊະຍັນຕຸ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍາສສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະຖະວິໂປກຂາເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸວະຫຸດຕຸ ຈະ ສຸຍິດທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ສາທຸ ສາທຸ ອິມານິ ຜະລານິ ອິຕິປະສາເຕສັງ ມັງຄະລານິ ຍາຈາມະ ຕຸຕິຍຳປິ ອິມານິ ຜະລານິ ອິຕິປະສາເຕສັງ ມັງຄະລານິ ຍາຈາມະ ຕະຕິຍຳປິ ອິມານິ ຜະລານິ ອິຕິປະສາເຕສັງ ມັງຄະລານິ ຍາຈາມະ. ອິຕິປະຕັງ ເສສັງ ມັງຄະລັງ ຍະຖາ ສຸຂັງ ປະລິປຸນຊັນຕຸ. ສາທຸ ອຸກາສະ ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍາ ກະຕັງ ປຸນຍັງ ສາມິນາ ອະນຸໂມທິຕາພັງ ສາມິນາ ກະຕັງ ປຸນຍັງ ໄມຫັງ ທາຕາພັງ ສາທຸ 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 ອະນຸໂມທາມິ. ສາທຸ ອະນຸໂມທາມິ ອາຍຸ ວັນໂນ ສຸຂັງ ພະລັງ. ສາ ກໝູ່ເຮົາຊາວພຸດທຸກທ່ານ ເຂັ້ມແຂງເດີຄະເນເດີ ເຖິງຊິຟ້າລົງຝົນຕົກອັນໃດກໍຕາມ ແລ້ວກໍອົດທົນ ດັ່ງທີ່ຍາທ່ານ ດັ່ງທີ່ພະອາຈານບຸນສູງໄດ້ກ່າວວ່ານີ້ນຳໄປເນາະ. ໝູ່ເຮົາກໍຂໍໃຫ້ມີຄວາມສະໝານສາມັກຄີ ຮັກໃຜມັນເດເນາະ ຖ້າເປັນນະ ພຸດທະບໍລິສັດຮ່ວມກັນເນາະ ເນາະ ສາມັກຄີເປັນເລື່ອງໃຫຍ່ ບໍ່ໃຫ້ຫວັ່ນໄຫວຕໍ່ອຸປະສັກເດີຄະເນເດີ. ເປັນບໍ່ດີໃຈໄວ້ ຍາທ່ານເວົ້າວ່າບ້ານເຮົາເດ້ເປັນບ້ານຂອງພະພຸດທະເຈົ້າ ເຮົາຕ້ອງຮັກສາໄວ້ເດ້ ພາກັນຮັກສາໄວ້.